ສະບາຍດີບໍ່ລູກ? ສະບາຍດີ. ເອົາ ສະບາຍດີ. ມື້ນີ້ມີແນວກິນຫຍັງແດ່? ເອົາ ລູກຊາຍຫຼ້າ ຂາໜຶ່ງ ແໜ້ນເລີຍ. ເຮົາຊິກິນຟິດຊອດ ບໍ່ແມ່ນໝຶກຊອດ ຟິດຊອດ ລອງເບິ່ງເນາະ. ກິນຂອງຄາວຕ້ອງນ້ຳຕາພິເພດ. ດີແຕ່ຕາ. ໂອ້ ໄມ້ທູ ໄມ້ທູ. ຍັງດີຢູ່. ຄັກໆໆ. ຜັກກາດຂິວ. ບໍ່ແມ່ນແຈ່ວເພຍເດີ ແຈ່ວສົ້ມ. ແຊ່ນຳລູກ. ຈ້ຳແຈ່ວ. ອັນບາດໜຶ່ງ. ຟິດຊອດ ບໍ່ແມ່ນໝຶກຊອດ. ລະມັດລະວັງການກິນເນາະ ມັນຊິດີໃສ່ຕາເດ້ນະ. ຜັກບົວລະພາ ເອົາຄາກົກເດ້ ກິນຄາກົກ. ຟິດຊອດນີ້ຕ້ອງຫູກແຈ່ວເພິ່ນວ່າ. ເອົາບໍ່ລູກຊາຍ? ເອົາບໍ່? ເອົາບໍ່? ມັກໂຕໃຫຍ່ ໂຕໃຫຍ່ກໍມີ ນີ້ໂຕໃຫຍ່ ເອົາໄວ້ກິນນຳຫຼັງ ໂຕໃຫຍ່ ໄວ້ກິນນຳຫຼັງເດີ. ຜັກນີ້ສົດໆເດີ ປູກດ້ວຍອໍແກນິກເລີຍນີ້. ກິນຄາຕົ້ນ ສົດໆ. ບໍ່ມີເຂົ້າ ມື້ນີ້ບໍ່ມີເຂົ້າ. ລະວັງມັນດີດໃສ່ຕາເດີ. ຕົ້ມແລ້ວ. ກະທຽມ ທຽມພື້ນບ້ານ ໂດຍ. ເອົາ ລອງເບິ່ງ ປີ້ນໝູ ປີ້ນໝູ. ປີ້ນໝູ. ຜັກກາດຂິວ ນີ້ລູກ. ທຽມຊາວບ້ານ ທຽມລາດ ທຽມລາວ. ອົາອີກຈັກໂຕໄປເດ້ ມັນຄັກເວີຍ ໂຕໃຫຍ່ເນາະ ຍົກເລີຍ ໂຕໃຫຍ່ບໍ່ມີເວີຍ. ຕັດກ່ອນ ຕັດກ່ອນ ແຂ້ງ ແຂ້ງແຂ້ວເດ້ ຕັດຂີ້ມັນອອກ ຕັດອອກບໍ່ຢາກເຕັ້ນຫວາ ມັນເຈັບ. ເອົ້າ ໂອ້ຍ ເຂົ້າຊອຍນີ້ ເຂົ້າຊອຍຫຼວງນ້ຳທາ. ເຮັດສູດຫຼວງນ້ຳທາເດ້. ລາບກິນບໍ່? ເອົາບໍ່? ບໍ່ມີນ້ຳບໍ່? ເອົາ. ເອົາກະປິດອັນນີ້ເລີຍ ໃຫ້ມີໝົດອັນນີ້ເລີຍ. ນີ້ ກິນດອກມາໄດ້ເລີຍ. ລຸກເວລາເຮົາອອກກິນນ້ຳ ມັນບໍ່ໄດ້ເອົານ້ຳມາ. ເອົາບໍ່ລູກ? ຂີ້ປາຕົກໃສ່. ຕົ້ມ ເຮັດດີ ແກ້ງ່ວງ. ບໍ່ໄດ້ໄປຫຼວງນ້ຳທາ ແຕ່ວ່າກິນເຂົ້າຊອຍສີມືຄົນຫຼວງນ້ຳທາ. ແຊບເດ້. ຫຼວງນ້ຳທາຢູ່ພາກເໜືອ ພາກເໜືອຂອງລາວ ເກືອບສຸດນັ້ນແຫຼະ ຕິດຊາຍແດນຈີນ. ຂາໝູ. ກິນໄດ້ກັບສອງແນວ ແຈ່ວສົ້ມນີ້ ແບບໜ້າຟູດ ບໍ່ແມ່ນຊີຟູດ. ຈີ່ເຂົ້າໝູຄັກ. ກິນໜາໆ ມັນແຊບ. ບໍ່ຕິດເຫຼົ້າ ເປີດນ້ຳໃສ່ອ່າງປາ ເປັນຊົ່ວໂມງ ເປັນຊົ່ວໂມງ. ບໍ່ມີອົກຊີຫາຍໃຈ ໄປ. ເອົາບໍ່ລູກຊາຍ? ລູກຊາຍດີໄວ້. ເອົາ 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 ເອົາອອກພຸ້ນນະ ເອົາອອກກິນ ມັນກິນຕົວນະ ເຜັດເດ້ ລູກຊາຍຫຼ້າ. ໂອ້ ໜັງມັນ. ໂອ້ ເອົາອັນໜຶ່ງ ເອົາຄູ່ກັນເດ້ ຍ່າງຂາດຽວບໍ່ໄດ້ ຍ່າງສອງຂາ. ໂອ້ ນັ່ງກິນບໍ່ນັ້ນ? ອ້າຍ ຄັກເດ້. ໂອ້ ຮ້ອນລົງເລີຍ ບາດຄໍ. ເອົ້າ. ກິນໝາກນ້ອຍໆ ມັນບໍ່ເປັນຫຍັງ ປູກເອງເດ້ ເຄືອ ໝາກນີ້ກໍມີ ນີ້ ນີ້ ປູກຂ້າງເລີຍ ກິນຢູ່ຂ້າງ ກິນຢູ່ກ້ອງຂ້າງ. ເມື່ອວານນີ້ກອບ ຜົມເຮັດແຕ່ເມື່ອວານ ມື້ນີ້ບໍ່ກອບ ກອບກິນແຊບຢູ່ ບໍ່ສຸພາບ ກິນໂຊມັນບໍ່ສຸພາບປານໃດເນາະ ເອົາຊິຊະ. ແຊບບໍ່? ກິນແຕ່ໝາກນ້ອຍໆ ບໍ່ເກີນ ໝາກໃຫຍ່ກໍມີ. ກິນຜັກໄດ້ຫຼາຍໆບໍ່? ຜັກຊື້ມາແຕ່ວານ ວານນີ້ບໍ່ໄດ້ຖ່າຍ ແຕ່ວານນີ້ເລີຍບໍ່ໄດ້ຖ່າຍ ຍ່ຽວມັນ ຄາວຽກ. ເອົາສ່ຳນີ້ກ່ອນເດ້ນີ້ ອີ່ມເລີຍ. ມື້ໜ້າພົບກັນໃໝ່ຄລິບໜ້າ ຂອບໃຈທີ່ເບິ່ງ ໂອເຄ.